ລະບົບການເງິນໂລກ ແລະ ວິທີເອົາຕົວລອດຈາກເກມການເງິນຂ້າທາດ. EP 17 ລວຍຂຶ້ນຄົນດຽວ ແຕ່ທຸກຈົນລົງທົ່ວທັງໂລກ. ຖ້າສົມມຸດວ່າເຮົາເປັນເຈົ້າຂອງໂລກໜ່ວຍໜຶ່ງ ທີ່ມີປະຊາກອນທັງໝົດ 1 ລ້ານຄົນ ແລະ ໃນໂລກສົມມຸດຂອງເຮົາໄດ້ກຳນົດເອົາຫຼຽນລ້ານຊ້າງເປັນສະກຸນເງິນຂອງໂລກເຮົາ. ໃນຂະນະດຽວກັນ ກໍໄດ້ກຳນົດໃຫ້ຄົນທີ່ເຮັດວຽກໄດ້ເງິນເດືອນເທົ່າກັນ ຄື 10,000 ຫຼຽນລ້ານຊ້າງ. ໃນນາມເຮົາເປັນເຈົ້າຂອງໂລກສົມມຸດນີ້, ເຮົາຈຶ່ງມີເຄື່ອງຈັກພິມຫຼຽນລ້ານຊ້າງ. ນັ້ນໝາຍຄວາມວ່າ ເຮົາຈະພິມອອກມາຫຼາຍປານໃດກໍໄດ້ ເພື່ອທີ່ໂຕເຮົາຈະໄດ້ນຳເອົາຫຼຽນລ້ານຊ້າງໄປຈັບຈ່າຍໃຊ້ສອຍຊື້ເຄື່ອງຂອງຟຸມເຟືອຍຕາມໃຈເຮົາຢ່າງອິດສະຫຼະ. ແນ່ນອນວ່າ ໃນຂະນະທີ່ເຮົາພິມຫຼຽນລ້ານຊ້າງເພີ່ມເຂົ້າໄປໃນລະບົບນັ້ນ ຈະເຮັດໃຫ້ມູນຄ່າຂອງຫຼຽນລ້ານຊ້າງເສື່ອມລົງ. ແຕ່ຄົນໃນໂລກສົມມຸດ ພວກເຂົາຈະບໍ່ມີວັນຮູ້ໄດ້ເລີຍວ່າ ຫຼຽນລ້ານຊ້າງທີ່ພວກເຂົາກຳລັງເກັບອອມຢູ່ນັ້ນ ລວມທັງເງິນເດືອນຂອງພວກເຂົາທີ່ຈະໄດ້ຮັບໃນແຕ່ລະເດືອນຕໍ່ໄປ ກໍຈະເສື່ອມຄ່າລົງເຊັ່ນກັນ. ພວກເຂົາຈະສັງເກດເຫັນໄດ້ພຽງວ່າ ລາຄາຄຳຄືປັບຂຶ້ນສູງແທ້ ຈາກປົກກະຕິ 1,000 ຫຼຽນລ້ານຊ້າງ ສາມາດຊື້ຄຳໄດ້ 1 ບາດ, ແຕ່ຄຳມີການປັບລາຄາຂຶ້ນເລື້ອຍໆ ຈົນປັດຈຸບັນລາຄາຄຳຂຶ້ນຮອດ 3,000 ຫຼຽນລ້ານຊ້າງຕໍ່ 1 ບາດ. ນີ້ຄືຄວາມຮູ້ສຶກຂອງປະຊາຊົນທົ່ວໂລກສົມມຸດຮູ້ສຶກໃນເວລານັ້ນ. ເມື່ອພວກເຮົາຮູ້ວ່າ ຍິ່ງພວກເຮົາໃຊ້ເຄື່ອງຈັກຜະລິດຫຼຽນລ້ານຊ້າງອອກມາຫຼາຍປານໃດ, ມູນຄ່າຂອງມັນກໍຈະຍິ່ງເສື່ອມລົງ. ເຮົາກໍເລີຍມີຄວາມຄິດທີ່ຈະຮັກສາຄວາມລ່ຳລວຍຂອງເຮົາໄວ້ ໂດຍການນຳເອົາຫຼຽນລ້ານຊ້າງທີ່ເຮົາພິມອອກມາໄປຊື້ຄຳມາເກັບໄວ້ຫຼາຍໆ, ຈຶ່ງເຮັດໃຫ້ຊີວິດເຮົາບໍ່ຕ້ອງກັງວົນກັບການເສື່ອມຄ່າຂອງຫຼຽນລ້ານຊ້າງອີກຕໍ່ໄປ. ຫຼືຈະເອີ້ນອີກແບບໜຶ່ງວ່າ ນຳເອົາເງິນທີ່ພວກເຮົາໃຊ້ເຄື່ອງຈັກພິມອອກມາເອງນັ້ນ ໄປລົງທຶນຊື້ຄຳເພື່ອໃຫ້ຄຳຮັກສາມູນຄ່າຄວາມລ່ຳລວຍເອົາໄວ້ໃຫ້ເຮົາ. ໝາຍຄວາມວ່າ ເຖິງເຮົາຈະພິມເງິນອອກມາເພີ່ມອີກເທົ່າໃດ, ເງິນຈະເສື່ອມຄ່າ ຫຼື ເຟີ້ອີກຫຼາຍປານໃດ, ຄວາມລ່ຳລວຍຂອງເຮົາກໍຈະບໍ່ຫຼຸດລົງເດັດຂາດ. ກົງກັນຂ້າມ, ຄວາມລ່ຳລວຍຂອງເຮົາ ຜູ້ເປັນເຈົ້າຂອງເຄື່ອງຜະລິດເງິນ ຫຼື ຜະລິດຫຼຽນລ້ານຊ້າງນັ້ນ ກໍຍິ່ງຈະເພີ່ມທະວີຂຶ້ນເລື້ອຍໆ ຈາກຊັບສິນກໍຄືຄຳທີ່ເຮົາລົງທຶນຊື້ເກັບໄວ້ນັ້ນເອງ. ໃນຂະນະດຽວກັນ, ສຳລັບປະຊາຊົນຊາວໂລກສົມມຸດ ກໍຕ້ອງໄດ້ດີ້ນລົນເຮັດວຽກໜັກຂຶ້ນ, ເພີ່ມໂອທີ ເພື່ອທີ່ພວກເຂົາຈະໄດ້ມີລາຍຮັບເພີ່ມຂຶ້ນ. ແຕ່ພວກເຂົາຍິ່ງເຮັດວຽກໜັກຂຶ້ນເທົ່າໃດ, ພວກເຂົາກໍຍິ່ງທຸກຈົນລົງເທົ່ານັ້ນ, ເພາະມັນເປັນໄປບໍ່ໄດ້ເລີຍທີ່ພວກເຂົາຈະເຮັດວຽກຫາເງິນແຂ່ງກັບເຄື່ອງຈັກຜະລິດຫຼຽນລ້ານຊ້າງທີ່ເຮົາມີຢູ່. ເບິ່ງຈາກເລື່ອງເລົ່າທີ່ເລົ່າມານັ້ນ, ມັນອາດຄືນິທານເລື່ອງໜຶ່ງເທົ່ານັ້ນ, ແຕ່ຕົວຈິງແລ້ວ ມັນກໍຄືຄວາມຈິງຂອງໂລກເຮົາໃນຍຸກປັດຈຸບັນນີ້ເອງ, ທີ່ພວກເຮົາເປັນກຸ່ມຄົນສ່ວນໃຫຍ່ທີ່ພະຍາຍາມເຮັດວຽກຫາເງິນ, ກໍຄືຫາຫຼຽນລ້ານຊ້າງ, ແຕ່ກັບອີກກຸ່ມຄົນຈຳນວນນ້ອຍ, ພວກເຂົາພັດໃຊ້ເຄື່ອງຈັກຜະລິດທະນະບັດອອກມາເທົ່າທີ່ພວກເຂົາຕ້ອງການ. ຫາກທ່ານສົນໃຈເລື່ອງລະບົບການເງິນໂລກ ວ່າການພິມເງິນໄດ້ເຮັດໃຫ້ຄົນສ່ວນໃຫຍ່ຂອງໂລກທຸກຈົນລົງດ້ວຍຄວາມເຕັມໃຈເປັນແນວໃດນັ້ນ, ຂໍໃຫ້ທ່ານຕິດຕາມໃນຄລິບຕໍ່ໄປ. ແຕ່ກ່ອນຈະໄປ, ຝາກທ່ານກົດໄລ ກົດແຊ ເພື່ອເປັນກຳລັງໃຈໃຫ້ Doctor Financial ແດ່ເດີ້. ຫຼືທ່ານສົນໃຈເລື່ອງໃດຕື່ມ, ສາມາດຄອມເມັນໄວ້ໃຕ້ກ້ອງວິດີໂອນີ້ໄດ້ເລີຍ, ແລ້ວທາງແອດມິນຈະເຂົ້າມາຕອບໃຫ້ທ່ານ.